ສະບາຍດີຍາມເຊົ້າໆ ພີ່ນ້ອງ, ບັນຍາກາດຟ້າໃໝ່ຝົນໃໝ່ເດີ ມື້ນີ້ເດີພີ່ນ້ອງເດີ. ພີ່ນ້ອງສັງເກດເບິ່ງ ມື້ຄືນນີ້ຝົນຕົກນີ້ ຕົກບໍ່ພໍມື້ ສະພາບຕົ້ນໄມ້ໃບຫຍ້າເຂດອ້ອມຂ້າງເຮືອນບ່າວສະບຸນນີ້ກະຂຽວຊະອຸ່ມງາມເລີຍພີ່ນ້ອງເອີຍ, ຖືວ່າສຸດຍອດເລີຍ. ມື້ຄືນນີ້ກະຝົນຕົກແຮງໆ ພີ່ນ້ອງ, ກໍຢູ່ນ້ຳສ້າງບ່າວສະບຸນນີ້ພີ່ນ້ອງ ມີແຕ່ຂຽດພຸ້ນ ພີ່ນ້ອງສັງເກດເບິ່ງ. ໂອ້ຍ ຂຽດມັນມາແລ້ວ ມັນຕົກຢູ່ນ້ຳສ້າງນີ້ນະພີ່ນ້ອງ, ຫຼາຍເດ້ພຸ້ນ. ໂອ້ ນ້ຳສ້າງເຄີຍໃຊ້ນະພີ່ນ້ອງ, ອັນນີ້ກໍບໍ່ໄດ້ໄປເຍືອງພີ່ນ້ອງ, ຄັນຖ້າໄປເຍືອງແຮງຫຼາຍກວ່ານີ້. ຝົນຕົກກໍຕົກຄ່ອນຊິແຈ້ງນີ້ນະພີ່ນ້ອງເອີຍ. ອັນນີ້ກໍຖືວ່າຍ່າງເຂົ້າລະດູຝົນແບບເຕັມຮູບແບບແລ້ວພີ່ນ້ອງເອີຍ. ຝົນນີ້ຕົກທຸກມື້ລະພີ່ນ້ອງ, ເພາະວ່າມັນເຂົ້າລະດູການຂອງມັນແລ້ວນະພີ່ນ້ອງ. ໃນເຂດນີ້ນະ ນັບຕັ້ງແຕ່ວັນທີ 20 ປາຍຂອງເດືອນ 4 ຂອງເດືອນເມສານີ້ນະພີ່ນ້ອງ ເປັນຕົ້ນໄປ ຝົນຈະຕົກເປັນປົກກະຕິເຂດນີ້ນະພີ່ນ້ອງ. ຖືວ່າຖ້າຕົກອີກປະມານເທື່ອໜຶ່ງສອງເທື່ອ ຊາວບ້ານກໍຈະລົງສັກເຂົ້າໄຮ່ເຂົ້າສວນແລ້ວເດ້ພີ່ນ້ອງເອີຍ. ເຂດນີ້ກໍເປັນເຂດທີ່ເຂົາເຈົ້າກະກຽມທຳການຜະລິດພີ່ນ້ອງ, ກໍຈະປູກເຂົ້າ. ອັນນີ້ເຂົາເຈົ້າຖາງ, ຈາກນັ້ນເຂົາເຈົ້າກໍເຮັດຮົ້ວ ແລ້ວກໍປູກເຂົ້າພີ່ນ້ອງເອີຍ. ສ່ວນຫຼາຍນັ້ນ ເຂດນີ້ພີ່ນ້ອງ ເຮັດໄຮ່ຫຼາຍກວ່າເຮັດນາ, ເພາະວ່າເນື້ອທີ່ດິນພຽງມີໜ້ອຍທີ່ສຸດພີ່ນ້ອງເອີຍ, ແລ້ວກະນ້ຳບໍ່ຄ່ອຍຫົ່ງນະ. ຖ້າວ່າບ່ອນໃດທີ່ເປັນ ມີຄວາມເໝາະສົມ ມີນ້ຳໄຫຼມາເຖິງ ກໍຈະຈຶ່ງດຸດເຮັດນາໄດ້ພີ່ນ້ອງເອີຍ. ເຖິງແມ່ນວ່າເຂດນີ້ຈະເປັນດິນພຽງກໍຢ່າ, ຖ້າວ່າເພິ່ນດຸດ ເພິ່ນຈົກເຮັດນານະ ກໍເຮັດບໍ່ໄດ້ດອກພີ່ນ້ອງ, ເພາະວ່ານ້ຳບໍ່ຫົ່ງ ມັນຢູ່ສູງນະພີ່ນ້ອງ. ເຖິງຝົນຊິຕົກແຮງສ່ຳໃດກໍຢ່ານະພີ່ນ້ອງເອີຍ, ນ້ຳຈະບໍ່ຫົ່ງເດັດຂາດ. ຈັ່ງຊັ້ນແຫຼະ ເພິ່ນຈຶ່ງຖາງປ່ານີ້ ປູກເຂົ້າເຮັດໄຮ່ກໍບໍ່ແມ່ນພີ່ນ້ອງນະ. ຟ້າໃໝ່ຝົນໃໝ່ຈັ່ງຊີ້ ງົວກະມັນມາສູບມາດົມກິນຂີ້ຝຸ່ນໄຟກໍບໍ່ແມ່ນພີ່ນ້ອງ. ໃນຍາມເຊົ້າໆນະ ຖືກຝົນໃໝ່ ແລ້ວກະ ກິ່ນ ອາຍກິ່ນຂີ້ດິນຂຶ້ນ ມັນຊິຫອມ ແລ້ວງົວກະມັກມາກິນເດ້ພີ່ນ້ອງ ເຂດນີ້. ສຳລັບຈຸດນີ້ກະ ຄືຈຸດດິນຈັດສັນພີ່ນ້ອງ, ດິນຈັດສັນທີ່ວ່າທາງຂັ້ນເທິງເພິ່ນຈັດສັນໄວ້ໃຫ້, ແຕ່ວ່າຊາວບ້ານຍັງບໍ່ທັນມາຢູ່ເນາະ. ຜູ້ໃດມີເງື່ອນໄຂທຳການຜະລິດ ກະສາມາດຖາງທຳການຜະລິດໄດ້ນະພີ່ນ້ອງ. ເຂດນີ້ແມ່ນເບິດລະ ເຂດນີ້ນະພີ່ນ້ອງ, ເຂດດິນຈັດສັນເບິດລະນີ້, ເພາະວ່າມັນເປັນຂອບເຂດທີ່ວ່າຈັດສັນໃຫ້ຊາວບ້ານອອກມາຢູ່ ແຕ່ເພິ່ນບໍ່ທັນມາພີ່ນ້ອງ. ນີ້ມີແຕ່ເຮືອນບ່າວສະບູນ ແລ້ວກໍມີອີກເຮືອນສອງສາມຫຼັງເຂົາເຈົ້າປຸກໄວ້ ແຕ່ເຂົາເຈົ້າບໍ່ທັນມາຢູ່. ເຂົາຈະແລະປີນີ້ ໄປໃສແມ່ເຖົ້າ ໄປໃສ? ຈູ ໂອ້ ເຈົ້າຢູ່ບ້ານທັບສະລູ. ລາວໄປຮອດຄ່ຳບໍ່? ໂອ້ ເຈົ້າບໍ່ໄດ້ໄປ? ເຂດນີ້ນະ ເຂົາເຈົ້າກຳລັງນິຍົມກັນ ຊ່ວງນີ້ນະພີ່ນ້ອງ ກຳລັງນິຍົມກັນຮ່ອນຄຳ. ມື້ໜ້າບ່າວສະບູນຈະລົງໄປເບິ່ງບ່ອນຈຸດທີ່ເຂົາເຈົ້າຮ່ອນນະ ຕາມສາຍນ້ຳເຊບັ້ງຫຽງນີ້ນະພີ່ນ້ອງ.